ເປັນປະຈຳເຈັບ. ອໍ ໂອເຄ ໂອເຄ ເຂົ້າໃຈລະ. ຖ້າບໍ່ເປັນປະຈຳເດືອນນະເຈັບ ໃຫ້ພີ່ນ້ອງ. ເປັນແລ້ວບໍ່ໄດ້ເຈັບ. ຜູ້ຍິງເຂົາຊິເຂົ້າໃຈກັນດີເນາະ ເລື່ອງມື້ນີ້. ລາວມັກຫຼິ້ນໂທລະສັບເດ້. ເຫັນວ່າບຸນມີຄັນໄດ້ປ່ອຍ ລາວແຮັບປີ້ໂລດ. ອັນນີ້ກະຂອບພະຄຸນພໍ່ຈະລູນອີກຄັ້ງ ທີ່ໃຫ້ບ່າວນົງເປັນສະພານບຸນອີກເທື່ອເນາະ. ເພິ່ນກະແນະນຳວ່າ ໂອ້ຍ ຢ່າໄປສົນໃຈເພິ່ນ ຢ່າໄປສົນໃຈຄອມເມັນຫຼາຍ ເພິ່ນວ່າ. ຄົນເຮົາກະມີມັກ ມີຄົນມັກ ມີຄົນບໍ່ມັກເປັນທຳມະດາ. ນ້ອງລອຍເພິ່ນວ່າ ບ່າວລາວມາກະຊິບໍ່ໃຫ້ເຂົ້າກ້ອງ. ບໍ່ໃຫ້ເຂົ້າຈັ່ງໃດ ເຈົ້າຢູ່ໃນເຮືອນ ເຈົ້າຊິໄປລີ້ໃສຊະ? ເຈົ້າຊິປິດປະຕູໜີຊະຫວາ? ໂອ້ຍ ເຈົ້ານະເວົ້າໄວ້ສູ່ທີ່ ທີ່ວ່າ ໃຫ້ ບໍ່ໃຫ້ເຂົ້າຢູ່ໄດ໋ ເພິ່ນກະຊ່ອຍມາຈົນໄດ້ດິນໄດ້ເຮືອນ ຍັງຊິບໍ່ໃຫ້ຖ່າຍຢູ່. ຂ້ອຍໃຫ້ຖ່າຍ ຂ້ອຍບໍ່ໄດ້ເປັນຫຍັງ. ຂ້ອຍກະບໍ່ແມ່ນຫຍັງ ຂ້ອຍກະຊິມາສະເພາະທີ່ຕອນເພິ່ນເອົາເຄື່ອງມາເດ້ ເພິ່ນເອົານັ້ນເອົານີ້ມາແລ້ວບາດນີ້ ຂ້ອຍກະຊິບໍ່ໄດ້ມາຄູ່ມື້. ແບບນັ້ນແຫຼະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງກະໄດ້ມາຕາມສັນຍາຂອງ ຕາມຄຳບອກຂອງພໍ່ເພິ່ນນັ້ນນະ, ພໍ່ຈະລູນເພິ່ນ ພໍ່ແມ່ພີ່ນ້ອງ. ເພິ່ນກະມອບໝາຍໜ້າທີ່ໃຫ້ເອົາຢາມາໃຫ້ນ້ອງລອຍ. ມື້ວານນີ້ບ່າວນົງກະໄດ້ໄປຕໍ່ຢາຢູ່ເຊໂນ ກະລາຄາເທົ່າເກົ່າເທົ່າເດີມ 1,000 ສາມຂວດ ພໍ່ແມ່ພີ່ນ້ອງ. ແຕ່ວ່າພໍດີເນາະ ບ່າວນົງກະໄປມື້ວານນີ້ເບິດມື້ ເພາະວ່າກະໄປບໍ່ໄວປານໃດ ເສັ້ນທາງກະ ມັນກະຖືວ່າບໍ່ໄດ້ຍາກບໍ່ໄດ້ງ່າຍ ແຕ່ເຮົາກະຄ່ອຍໄປຄ່ອຍມາ ພໍ່ແມ່ພີ່ນ້ອງ. ໄປມື້ວານນີ້ ໂອ້ ມ່ວນ ແລ້ວກະເລີຍໄປແວ່ໄປຫານ້ອງສາຍຟ້ານຳ ພໍ່ແມ່ພີ່ນ້ອງ. ວານນີ້ກະເລີຍໄດ້ພົບປະພູດຄຸຍກັນ. ດຽວພໍ່ແມ່ພີ່ນ້ອງກະຄອຍເບິ່ງຄລິບນ້ອງສາຍຟ້າຕໍ່ ຫຼັງຈາກທີ່ປ່ອຍຄລິບນີ້ອອກໄປ ພໍ່ແມ່ພີ່ນ້ອງເນາະ. ໄປ ກ່ອນອື່ນເອົາຢາໄປໃຫ້ນ້ອງລອຍດີກວ່າ ພໍ່ແມ່ພີ່ນ້ອງ. ກະມື້ວານນີ້ ໄປເອົາມື້ວານນີ້ແຫຼະ ພໍ່ແມ່ພີ່ນ້ອງນະ ສາມຂວດ ບໍ່ໄດ້ຖືຮອດຖົງມາວ່ານ້ອງ. ແຕກຊະແຫຼະ. ເອົາ ພໍ່ແມ່ພີ່ນ້ອງ ນີ້ກໍຄືຢານ້ອງລອຍເພິ່ນ. ມື້ວານນີ້ກໍໄດ້ຖ່າຍການໄປເອົາກະ ແຕ່ບໍ່ໄດ້ຖ່າຍໃນໂຮງໝໍ ເພາະວ່າໃຫ້ກຽດເພິ່ນ ໃຫ້ກຽດສະຖານທີ່ເພິ່ນ. ເຮົາກໍບໍ່ຢາກລົບກວນຄົນຫຼາຍແດ່ ຄົນຫຼາຍວານນີ້ເຕັມໂຮງໝໍ. ສະບາຍດີ. ສະບາຍດີ. ຊິໄປໃສນໍ? ໄປເກັບໝາກຂາມ. ໂອ້ ເກັບໝາກຂາມ ຢູ່ບ້ານເຮົານີ້? ຢູ່ບ້ານເຮົານີ້ແຫຼະ. ໂອ້ ຢູ່ບ້ານເຮົາກໍມີຍາຕິພີ່ນ້ອງໝາກຂາມຫຼາຍ ກໍຂໍນຳເພິ່ນ ຂໍຊື້ນຳເພິ່ນເນາະ. ຂໍຊື້ຫັ້ນແຫຼະ. ໂອ້ ຊື້ເປັນຕົ້ນບໍ່? ຊື້ເປັນຕົ້ນ. ຄິດວ່າຕົ້ນໜຶ່ງນີ້ປະມານ 150,000 ຫຼື 100,000 ບໍ່? ບໍ່ຮອດ. ບໍ່ຮອດຕິ? ໂອ້ 30 ນີ້ແຫຼະ. ອາໂຢ ເຈົ້າຄືຊິດີແທ້. ບ້ານພໍ່ກ້ວຍນີ້ໄປເໝົາຕົ້ນລະ 150,000. ເບິ່ງຕົວໃດມັນດົກ ຕົວໃດບໍ່ດົກ. ໂອ້ ມັນຂຶ້ນກັບຕົ້ນເນາະ. ແມ່ນ. ຕົ້ນເກົ່າຕົ້ນໃໝ່. ແມ່ນ. ຫາບໍ່ມີຕົ້ນ ບໍ່ມີໝາກ ບໍ່ມີໝາກ ຊິວ່າໃດ ກໍຊິບໍ່ຄຸ້ມເດ້ເນາະ. ເອົາເງິນໄປຖິ້ມຊື່ໆ. ໂອເຄ ໂອເຄ ດີ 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 ດີ. ເພາະວ່າໝາກຂາມກະຊ່ວງນີ້ມັນກະສຸກ ສຸກ ແຕ່ວ່າລາຄາມັນຢາກລົງໆແດ່. ຢາກລົງແດ່ ຊ່ວງໃໝ່ໆກໍລາຄາຂຶ້ນແດ່. ມັນ ແມ່ນ ມັນເປັນຊ່ວງ. ຕ່າງຄົນຕ່າງມີຕ່າງອັນນີ້ເບິດ ກໍຊິລົງແຫຼະພີ່ນ້ອງ. ຄັນໄປສົ່ງເຂົາກໍໜ້າຈະປະມານ 8000 9000 9000 ບໍ່? ແມ່ນ. ໄປສົ່ງຢູ່ໃສ 9000? ສົ່ງຢູ່ເມືອງພຸ້ນແຫຼະ. 9000 ບໍ່ໄດ້ໄປພີ່ນ້ອງ ໂລລະ 9000 ໂອ້ ໄປວານນີ້ຫັ້ນ ປາດໂທ້ ຂ້ອຍເຫັນຕຳຫຼວດ ຂ້ອຍຈົນຕົກໃຈ. ຂ້ອຍຄິດວ່າເສັດແທ້ໆ ເສັດແທ້ໆວ່າ. ບໍ່ຕ້ອງຄິດແນວນັ້ນ. ຮະ? ຄັນເຮົາຄິດແນວນັ້ນແລ້ວບໍ່ລອດ. ອ້າວ ກໍຂ້ອຍຄິດແລ້ວເດ້ ມັນຄືລອດຊັ້ນ. ຂ້ອຍຄິດແລ້ວ ແຕ່ມັນລອດມາເດີ ມາເສີຍຫຍັງວະ. ເຂົາຈະປ່ອນບັດນີ້ເດ້. ໂອ້ ເຂົາຊິປ່ອນບັດເລືອກຕັ້ງນີ້ບໍ່? ແຕ່ວ່າມື້ວານນີ້ຕຳຫຼວດອອກມາຫຼາຍເລີຍແຖວເຊໂນ. ບໍ່ແຖວເຊໂນແຫຼະ ແຖວແກ້ງກອກນີ້ຮູ້ສຶກວ່າ ໂອ້ໂຕ ມີແຕ່ໃສ່ຊຸດສີກາກີ. ຢູ່ບ້ານເຮົາກໍຄືກັນ. ໂອ້ ເຂົາຊິປ່ອນບັດເລືອກຕັ້ງນາຍົກບໍ່? ແມ່ນ. ຄືເລືອກດຸແທ້. ເອົ້າ 10 ປີເລືອກເທື່ອໜຶ່ງ. ໂອ້ 10 ປີເລືອກເທື່ອໜຶ່ງ. ແມ່ນ. ຊັ້ນນະ ນຶກວ່າ 4 ປີເລືອກເທື່ອໜຶ່ງ ຄື ແມ່ນ ຄືປະເທດໄທ. ບໍ່ ບໍ່ເນາະ 10 ປີເລືອກເທື່ອໜຶ່ງ. 7 ປີບໍ່ ຫຼືຊິອັນນ່າ 10 ປີ ຍັງບໍ່ຮູ້ນີ້. ຕາມທີ່ຂ້ອຍຢູ່ມານີ້ ຮູ້ສຶກວ່ານາຍົກນີ້ປ່ຽນຕະຫຼອດ ຂ້ອຍເຫັນ. ບໍ່ແມ່ນນາຍົກ ບໍ່ປ່ຽນແຕ່ອັນທ່ານທອງລຸນນັ້ນແຫຼະ. ບໍ່ໄດ້ ບໍ່ໄດ້ປ່ຽນນາຍົກເນາະ. ປ່ຽນແຕ່ອັນນ່າ ແມ່ນຫຍັງ ອັນຜູ້ແທນ. ຜູ້ແທນລາຊະດອນ. ແມ່ນ. ນາຍົກ ອ້າວ ບໍ່ໄດ້ປ່ຽນ. ອ້າວ ຢ່າ ພຸ້ນເດ້ ໄປໃຫ້ນາງລອຍ ນາງລອຍມາພີ້ຊັ້ນ ມານັ່ງໃກ້ໆຜົວ. ຢ່າຫາຍກັນ ຈະໜ້ອຍ. ໂອເຄ ໄປພີ່ນ້ອງ ສະບາຍດີເດີ. ສະບາຍດີ ສະບາຍດີຕອນເຊົ້າ ນ້ອງລອຍ. ເອົ້າ ອັນນີ້ຢາສາມກ່ອງ. ເຈົ້າກໍຈັບໃຫ້ເຂົາເບິ່ງແດ່. ຈັບນີ້ເດີ. ລະວັງສັນໂຕຣກເດີ. ສາມກ່ອງ 1000. ເອົາເກັບໄວ້ ຕັ້ງໄວ້ຢູ່ດິນກໍໄດ້. ເອົາລະ ນະ ສາມກ່ອງກະຖືວ່າເພິ່ນຫຼຸດໃຫ້ ກໍຄືອ້າຍເກິ່ງເວົ້ານີ້ແຫຼະ ເພິ່ນຫຼຸດໃຫ້ຕັ້ງຈັກພັນແຫຼະ 180,000 ບໍ່? 180,000. ເປັນໃດບຸນມີ ຄືແອວ ຮະ? ບໍ່ສະບາຍບໍ່? ຕື່ນນີ້ໄດ້ ບໍ່ ປົກກະຕິມັນຫຼິ້ນ ປົກກະຕິ ປ່ອຍມັນ ປ່ອຍມັນ ພາມັນຍ່າງເລີຍ ປ່ອຍມັນ. ລາວຢາກຍ່າງເດ້ ລາວຢາກຍ່າງແຫຼະ. ລູກເພິ່ນນີ້ລ້ຽງງ່າຍ ມີມັກຄືແມ່ອຸ້ມ ປ່ອຍແລ້ວຂານເລີຍເນາະ. ສະເພາະຈັ່ງອຸ້ມໄວ້ ບໍ່ໄດ້ນຸ່ງຊົງ ສະເພາະເອະ ເອະ. ໂອ້ຍ ນຸ່ງຊົງ ນຸ່ງຊົງ ແຕ່ບັດນີ້ຫະ ເສຍແລ້ວ ນຸ່ງຊົງເລີຍ ມັນຢາກລົງຫະ ນຸ່ງຊົງກ່ອນແລ້ວມັນເຢັນ ໜາວເດ້. ເຈັບທ້ອງບິດ ພໍດີເລີຍນີ້ ສັກຢາ. ເມື່ອວານນີ້ເຈັບ ເຈັບແບບໃດ ບິດ? ເຈັບ ມັນບິດ. ຍັງບໍ່ໄດ້ເປັນປະຈຳ ເຈັບ. ອໍ ໂອເຄ ໂອເຄ ເຂົ້າໃຈລະ ຖ້າບໍ່ເປັນປະຈຳເດືອນນະເຈັບ ພີ່ນະ. ເປັນແລ້ວບໍ່ໄດ້ເຈັບ. ຜູ້ຍິງເຂົາຊິເຂົ້າໃຈກັນດີເນາະ ເລື່ອງມື້ນີ້. ອຸ້ມໄວ້ຢານະ ອຸ້ມໄວ້ ຈັ່ງໃດເພິ່ນຊິວ່າ ບໍ່ເຫັນຢາ ຈັ່ງໃດເພິ່ນລະເຮັດຄືຂອງບໍ່ມີຄ່າອີກ ເອົາອີກແລ້ວ ອຸ້ມໄວ້ໃນເອິກໂລດ. ຄືນ້ອງລອຍເພິ່ນເຈັບທ້ອງ ປະຈຳເດືອນບໍ່ມາ ກໍຊິເຂົ້າໃຈຢູ່ດອກ ຜູ້ເປັນຜູ້ຍິງ. ເຈັບແຮງ ບິດເຂົ້າແບບຈິ້ວເລີຍບໍ່? ແມ່ນ. ເຂົາບໍ່ໄດ້ນອນ ໄປສັກແມ່ ເງິນຕົວນັ້ນໄປສັກ. ດຽວ ຕາຍແລ້ວຕອນນີ້. ດີ ຄັນບໍ່ໄປສັກ ຄັນບໍ່ໄປສັກນີ້ບໍ່ດີບໍ່? ໂອ້ຍ ບໍ່ດີແລ້ວ ເຈັບແຮງ. ຮະ ສົ່ງເລີຍ ສົ່ງມັນ. ແມ່ ຫາເບິ່ງ ຫາເບິ່ງໃນຫັ້ນແຫຼະ. ສົ່ງລົງນະ. ຄັນຕົວໃດນ້ອຍກໍແມ່ນຂອງບຸນມີ ຕົວໃດໃຫຍ່ກໍເປັນຂອງເຈົ້າ. ມື້ເຊົ້ານີ້ບໍ່ໄດ້ໂອມເດ້ ນອນໄດ້. ໂຕ ພໍດີກໍຖືວ່າ ເງິນຄ່າຢານີ້ເພິ່ນຈ່າຍແລ້ວເດີ. ເພິ່ນຈ່າຍນຳຂ້ອຍ ເພິ່ນຈ່າຍແລ້ວ ເພິ່ນກໍເລີຍວ່າບໍ່ຕ້ອງໄປມອບໃຫ້ກ່ອນກໍໄດ້ ໃຫ້ບ່າວນົງເອົາໄປຊື້ຢາໂລດ. ເພາະວ່າຈະໄດ້ວ່າດຣາມາອີກ ເອົ້າ ດຣາມາ ບໍ່ແມ່ນດ່າເດ້ ເຂົາເອີ້ນດຣາມາ ຄືເປັນກະແສຊື່ໆນະ. ກໍຢ່າ ໂອ້ຍ ອັນເລື່ອງມື້ນີ້ຫັ້ນ ມັນທຳມະດານ້ອງລອຍເອີຍ. ເຈົ້າມັນຊ່ອງອະ. ອີກເດີ ນີ້ເອົາອີກ ດຽວນ້ອງເຫັນໄດ໋ ນ້ອງຂຶ້ນມາ. ເຈົ້າກໍເອົາເງິນຕົວນັ້ນໄປສັກຢາ ເງິນຕົວນີ້ເພິ່ນໃຫ້ແລ້ວກໍຮຽບຮ້ອຍ. ໄປສີດຢາໄປພີ່ນ້ອງ ນ້ອງລອຍເພິ່ນເຈັບທ້ອງນ້ອຍ ຈ່ອງໃສ່ແອວ ຈ່ອງໃສ່ແອວນຳບໍ່? ໂອ້ ເຈັບມົດລູກ ຈ່ອງໃສ່ແອວບໍ່? ຂ້ອຍເຫັນແຕ່ອາຍະລຽວຂ້ອຍແຕ່ກີ້ເດ້ ອ້າຍເກິ່ງ ນອນຄູ່ອັນເດ້ ລາວມັກເວົ້າວ່າ ເຈັບທ້ອງນ້ອຍ ຈ່ອງໃສ່ແອວ ລາວວ່າ. ເຫັນອາລຸງດອກມັກເວົ້າ ຢາວຕິ ຕາມມັນນະ. ລາວມັກຫຼິ້ນໂທລະສັບເດ້. ເຫັນວ່າບຸນມີຄັນໄດ້ປ່ອຍ ລາວແຮັບປີ້ໂລດ. ຄືເລີຍເນາະ ໃສ່ເສື້ອຜູ້ຍິງນີ້. ໂອ້ ເຂົ້າສະແລັກໄປໝົດແລ້ວ ຊິກິນບໍ່ເຂົ້າ? ໄປຊື້ແຫຼະ ເຈົ້າກໍເອົາເງິນຕົວນັ້ນໄປຊື້ ໄປສັກຢາພໍ ໃຫ້ ສັກເຄີຍຢູ່ພຸ້ນກໍຢາກ ສັກສົມພານ ອັນນີ້ຊື້ເຂົ້າລູກ ໃຫ້ຊິໄປຊື້ເຂົ້າ. ບັດແລງໆ ຈັ່ງໄປກໍໄດ້. ລົດ ອັນນີ້ໄປເກັບບັກຂາມເລີຍ ມີລົດ. ນ້ອງດຳກໍໄປບໍ່? ບໍ່ໄດ້ໄປແລ້ວ ອັນນີ້ໄປຊື່. ເຊະ ເຈົ້າ ເຊະ ມີໝົດແລ້ວ ໝົດລຸ້ນນີ້ໂລດ ເພນບໍ່ໄດ້ກິນເລີຍເຂົ້ານັ້ນ. ເອົາອັນບຸນມີນະບໍ່? ເຂົ້າ ໂດຍ ອົດກິນຂະໜົມອີກ. ກິນແລ້ວ ໜາວ. ເອົ້າ ໄປ ໄປແລ້ວ. ເຈົ້າກໍອືອັນ ອາໂກ ມັນຕະເຣືອ ດຶງເນາະ ວ່າໄງຕົວ ນາຍວັນອອດເທນ ນາຍວັນອອດເທນນະ. ເອົ້າ ໄປພີ່ນ້ອງ ບໍ່ດີກໍຊິມາມອບຢາ ແຄ່ມາມອບຢາຊື່ໆເນາະ ບຸນມີເນາະ. ເບິ່ງບຸນມີເພິ່ນເນາະ ບຸນມີແຮັບປີ້. ໂທເລີຍ ຮັລໂຫຼ ຮັລໂຫຼ ບ່າວນົງວ່າ. ແກ້ວ ອັນເຈົ້າວ່ານັ້ນ ອີຫຍັງ. ເປັນແລ້ວເນາະ ເລີ່ມເປັນແລ້ວ. ນ້ອງເຈົ້າຊິຍ່າງໄດ້ຫາບຸນເດີ ຈັບບໍ່ປະເລີຍລະວ່າ ໂທລະສັບພໍ່. ເປ້ ໂອ້ ແມ່ເອີ້ນແມ່ລະ. ເຂົ້າແລ້ວ ກິນໄດ້ເຂົ້າບໍ່ອີ່ມຊ້ຳ ເຂົ້າໝົດເລີຍ. ຈັ່ງວ່າ ຄັນຂ້ອຍມີເວລາໄປຊື້ໃຫ້ດອກ. ເອົາ ຂອບໃຈພໍ່ເພິ່ນແດ່ ຂອບພະຄຸນເພິ່ນແດ່. ຂອບຄຸນອີ່ພໍ່ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ເປັນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ໃຫ້ອາຍຸໝັ້ນຂວັນຍືນແລ້ວ ຂວັນຍືນເດີພໍ່. ໂອເຄໄປພີ່ນ້ອງ ອັນນີ້ກະຂອບພະຄຸນພໍ່ຈະລູນອີກຄັ້ງ ທີ່ໃຫ້ບ່າວນົງເປັນສະພານບຸນອີກເທື່ອເນາະ. ເພິ່ນກະແນະນຳ ເພິ່ນກະແນະນຳວ່າ ໂອ້ຍ ຢ່າໄປສົນໃຈເພິ່ນ ຢ່າໄປສົນໃຈຄອມເມັນຫຼາຍ ເພິ່ນວ່າ. ຄົນເຮົາກະມີມັກ ມີຄົນມັກ ມີຄົນບໍ່ມັກເປັນທຳມະດາ. ບາງເທື່ອເພິ່ນກະເວົ້າໃຫ້ເຮົາຄິດໄດ້ ບາງເທື່ອເພິ່ນກະເວົ້າໃຫ້ເຮົາ ເວົ້າໃຫ້ເຮົາພັດທະນານັ້ນແຫຼະ ເພິ່ນວ່າ. ກະເລີຍເຫັນພໍ່ເພິ່ນວ່າກະ ບ່າວນົງກະ ດີໃຈນຳ ດີໃຈທີ່ເພິ່ນຍັງໃຫ້ກຳລັງໃຈ ແລະເພິ່ນກະວ່າ ເພິ່ນເວົ້າອາດຈະແມ່ນຄວາມເພິ່ນ ທຸກທີ່ເພິ່ນເວົ້າ ທີ່ເພິ່ນຄອມເມັນມາອາດຈະແມ່ນຄວາມເພິ່ນ ເພິ່ນກະເຫັນເຮົາບໍ່ເຮັດບໍ່ສ້າງຕິ ບາງເທື່ອເພິ່ນກະຢາກໃຫ້ເຮົາພັດທະນາຂຶ້ນຫຼາຍຂຶ້ນ ເພິ່ນກະຢາກໃຫ້ ຈັ່ງໃດແຫຼະ ເຂົ້າໄປ ໂອເຄເດີ ຢາກໃຫ້ຊີວິດດີຂຶ້ນຫັ້ນນະ ເພິ່ນກໍບໍ່ໄດ້ວ່າ ເພິ່ນບໍ່ໄດ້ຊັງຊຸມເຈົ້າດອກ ເພິ່ນຢາກໃຫ້ຊີວິດຊຸມເຈົ້າດີຂຶ້ນ ພັດທະນາຂຶ້ນ ບໍ່ແມ່ນເພິ່ນຄອມເມັນມາແລ້ວເພິ່ນຊັງ ບໍ່ແມ່ນ ເພິ່ນບໍ່ໄດ້ຊັງເດີ ເຂົ້າໃຈບໍ່? ເພິ່ນບໍ່ໄດ້ຊັງໃດ ຟັງດີໆ ເພິ່ນນະບໍ່ໄດ້ຊັງທີ່ເພິ່ນເວົ້າມານະ ເພິ່ນຢາກໃຫ້ຊຸມເຈົ້ານັ້ນພັດທະນາ ຮູ້ຈັກພັດທະນາບໍ່ແຫຼະ? ອີຫຍັງ? ອີຫຍັງພັດທະນາ? ບໍ່ຮູ້. ນັ້ນ ພັດທະນາຖາວອນ ກໍຄືຢາກໃຫ້ປ່ຽນແປງ ປ່ຽນແປງຄ້າຍໆວ່າຈາກ ມາ ປ່ຽນແປງຈາກບໍ່ມີຫຍັງໃຫ້ມີຫຼາຍຂຶ້ນ ນັ້ນແຫຼະ ປ່ຽນແປງ. ໄດ້ ເພິ່ນກໍບໍ່ໄດ້ຊັງຊຸມເຈົ້າດອກ ຜູ້ເພິ່ນໃຫ້ນີ້ເພິ່ນແຮ່ງບໍ່ຊັງ ຜູ້ເພິ່ນແພງກໍມີຫຼາຍ ຈັ່ງໃດເພິ່ນກໍສົ່ງເຄື່ອງມາໃຫ້ອີກແລ້ວນີ້ ອີກບໍ່ດົນເດີ. ໂດຍ. ບໍ່ຕ້ອງຄິດນ້ອຍອົກນ້ອຍໃຈດອກ ໂອ້ຍ. ເພິ່ນວ່າມາກິນ ໂອ້ຍ ມາໃຫ້ຖ່າຍເດີ ບໍ່ລາວ ບໍ່ລາວມາເດີ ຂ້ອຍບໍ່ໄດ້ໝົດ ຈົນບໍ່ໄດ້ໝົດກ້ອງ ຂ້ອຍບໍ່ໃຫ້ຖ່າຍ. ຄັນບ່າວລາວມາບໍ່ໃຫ້ເຈົ້າເຂົ້າກ້ອງ. ແມ່ນ. ອ້າວ ຊິເປັນຫຍັງ? ບໍ່ຮູ້. ບັດຂ້ອຍມາເດ້ຊັ້ນ? ເຂົ້າ. ເອົາ ຊິກ່ຽວຫຍັງ? ບໍ່ແມ່ນວ່າຂ້ອຍກໍຊິບໍ່ໃຫ້ຖ່າຍບໍ່ຈັກນີ້ ເວົ້າເກງໃຈຂ້ອຍຊື່ໆບໍ່ຈັກ. ບໍ່ ບໍ່ໄດ້ເກງໃຈ. ຮະ? ບໍ່ໄດ້ເກງໃຈ. ບໍ່ແມ່ນເກງໃຈຂ້ອຍຢູ່ແລ້ວ ບໍ່ຢາກເວົ້າວ່າ ບໍ່ໃຫ້ຖ່າຍເດີ. ໃສລະ ໄປແລ້ວບໍ່ ຜົວເຈົ້ານະ? ໄປເດີ. ກໍຄືເພິ່ນເວົ້າມານະ ເພິ່ນກໍຢາກໃຫ້ຊຸມເຈົ້າເຮັດນັ້ນເຮັດນີ້ ປັດກວາດເຮືອນຊານ ລ້າງຖ້ວຍລ້າງຈານ ໃຫ້ ຄ້າຍໆວ່າໃຫ້ມັນສະອາດສະອ້າງ ມີແນວເຮັດຕະຫຼອດຫັ້ນນະ. ຄັນວ່າອ້າຍເກິ່ງກໍໃຫ້ເພິ່ນເຮັດແບບ ເຮັດອີ່ຫຍັງກໍໃຫ້ມັນໄດ້ແດ່ ໄດ້ເງິນແດ່ນະ. ຄັນວ່າອ້າຍເກິ່ງເຮັດ ກໍບໍ່ແມ່ນວ່າເພິ່ນ ໄດ້ທຳມະດາຫັ້ນແຫຼະ ບໍ່ໄດ້ຫຼາຍເລີຍ. ມັນກະດີກວ່າບໍ່ເຮັດ. ໄດ້ທຳມະດາ. ກໍບໍ່ແມ່ນວ່າເພິ່ນເວົ້າ ບໍ່ແມ່ນວ່າເພິ່ນສັ່ງ ເພິ່ນກໍເວົ້າໃຫ້ເຮົາພັດທະນາ ເວົ້າໃຫ້ເຮົາດີຂຶ້ນ. ທີ່ຜູ້ເພິ່ນແພງເຈົ້າກໍມີຫຼາຍ ເພິ່ນກໍເຂົ້າໃຈວ່າ ຊີວິດເຈົ້າ ເຂດບ້ານນອກເຮົາມັນກໍເປັນຈັ່ງຊີ້ ຜູ້ເພິ່ນແພງກໍມີ ນ້ອງລອຍເພິ່ນວ່າ ບ່າວລາວມາກໍຊິບໍ່ໃຫ້ເຂົ້າກ້ອງ ບໍ່ໃຫ້ເຂົ້າຈັ່ງໃດ ເຈົ້າຢູ່ໃນເຮືອນ ເຈົ້າຊິໄປລີ້ໃສຊະ ເຈົ້າຊິປິດປະຕູໜີຊະຫວາ. ໂອ້ຍ ເຈົ້ານະເວົ້າໄວ້ສູ່ທີ່ ທີ່ວ່າ ຄືໃຫ້ ບໍ່ໃຫ້ເຂົ້າຢູ່ໄດ໋ ເພິ່ນກໍຊ່ອຍມາຈົນໄດ້ດິນໄດ້ເຮືອນ ຍັງຊິບໍ່ໃຫ້ຖ່າຍຢູ່. ຂ້ອຍໃຫ້ຖ່າຍ ຂ້ອຍບໍ່ໄດ້ເປັນຫຍັງ. ຂ້ອຍກໍບໍ່ແມ່ນຫຍັງ ຂ້ອຍກໍຊິມາສະເພາະທີ່ຕອນເພິ່ນເອົາເຄື່ອງມາ ຫຼືເພິ່ນເອົານັ້ນເອົານີ້ມາແລ້ວບາດນີ້ ຂ້ອຍກໍຊິບໍ່ໄດ້ມາຄູ່ມື້. ແບບນັ້ນແຫຼະ ກໍຊິໄດ້ ຄລິບນີ້ອາດຈະເປັນຄລິບສຸດທ້າຍ. ບັດເຄື່ອງມາກໍຊິມາອີກເທື່ອໜຶ່ງ ຖ້າເພິ່ນຝາກມາ ຖ້າເພິ່ນບໍ່ຝາກກໍບໍ່ໄດ້ມາ. ຖ້າເພິ່ນບອກວ່າເອົານີ້ເອົານັ້ນໄປໃຫ້ນ້ອງລອຍເດີ ບ່າວນົງກໍຊິມາຕາມສາຍລຽກ ຕາມສາຍພໍ່ແມ່ພີ່ນ້ອງ ຝາກບຸນໃຫ້ ຝາກໃຫ້ເປັນສະພານບຸນໃຫ້ນະ ພໍ່ແມ່ພີ່ນ້ອງ. ມື້ເຊົ້ານີ້ບໍ່ ມື້ວານນີ້ເຮັດຫຍັງ? ຮະ? ມື້ວານ ໃຜ? ຕົວພໍ່ຫັ້ນແຫຼະ ຂ້ອຍວ່າ. ລາວເຮັດຫຍັງ? ໄປເຮັດຫຍັງບໍ່ມື້ວານ? ລາວໄປໃສສະວານ? ຖາມເພິ່ນຕັ້ງຊິມາຮອດເຮືອນ. ຄືລາວວ່າລາວໄປຕັດໄມ້ບໍ່ແມ່ນປະ? ໄປຕັດໄມ້ເຈົ້າເຫັນ? ລາວຍ່າງໄປພຸ້ນ. ຕອນເຊົ້າໆ ລາວຍ່າງມາຫາເຈົ້າອີກບໍ່ ຕອນຂ້ອຍມາເອົາຢານະ? ບໍ່. ເອົ້າ ເຫັນລາວຍ່າງມາພີ້. ຂ້ອຍຄິດວ່າລາວມາຖາມເຈົ້າວ່າ ບ່າວນົງເອົາເງິນໄປນຳບໍ່? ບໍ່. ບໍ່ ລາວບໍ່ໄດ້ຖາມບໍ່? ມາເອົາເຂົ້າຢູ່ເຮືອນ ມາເອົາເຂົ້າ. ເຂົ້າຢູ່ເຮືອນ ມາເອົາເຂົ້າໄປກິນນຳບໍ່? ແມ່ນ. ໂອເຄ ໂອເຄ ໄປພີ່ນ້ອງ ເອົາສ່ຳນີ້ກ່ອນ. ປ່ອຍໃຫ້ນ້ອງລອຍຢູ່ຕາມທຳມະຊາດແຫຼະ ບາດນີ້ບ່າວນົງກໍຊິບໍ່ມາລົບກວນ. ກະຊິມາສະເພາະຕອນເພິ່ນເອົານັ້ນເອົານີ້ມາຝາກ ກະຊິມາ. ຂ້ອຍຢູ່ຜູ້ດຽວ ບໍ່ໃຫ້ຈັກຄົນ. ຮະ? ຂ້ອຍຢູ່ຜູ້ດຽວ. ໃຫ້ເຈົ້າຢູ່ຜູ້ດຽວແຫຼະ. ອ້າວ ເອົາໄປພີ່ນ້ອງ ໄປໃສຂ້ອຍໄປ ຂ້ອຍຢູ່ເຮືອນ. ກໍບໍ່ດີແລ້ວ. ຂ້ອຍຢາກໄປນຳໝູ່ໄປ ໄປສາມສີ່ມື້ພຸ້ນແຫຼະ ກັບມາອີກເທື່ອໜຶ່ງ. ກໍໄດ້ ຊິເປັນຫຍັງ ກໍບໍ່ເປັນຫຍັງ ໄປຫາເອື້ອຍອ້າຍນ້ອງ. ເອົ້າ ໄປພີ່ນ້ອງ ມື້ນີ້ກໍຊິເປັນຄລິບສຸດທ້າຍຂອງບ່າວນົງທີ່ມາຫານາງລອຍ. ແຕ່ພໍ່ແມ່ພີ່ນ້ອງ FC ທີ່ຮັກແພງນາງລອຍ ດີຕົນນາງລອຍ ເພິ່ນກໍວ່າມາຄູ່ມື້ເດີ ມາຖ່າຍນາງລອຍໃຫ້ເບິ່ງແດ່. ສ່ວນຫຼາຍກໍເປັນພໍ່ເປັນແມ່ທີ່ຢູ່ປະເທດໄທ ເພິ່ນກໍຢາກໃຫ້ມາຖ່າຍນະ. ເພາະເພິ່ນກໍຢາກເບິ່ງບຸນມີບຸນເພັງນັ້ນແຫຼະ. ຢ່າ ຢ່າ ຂ້ອຍບໍ່ໄດ້ເອົາ ເອີ ຂ້ອຍບໍ່ໄດ້ເອົາຜົວເທົ່ານັ້ນ ຂ້ອຍໄປເລີຍ. ມີຢູ່ຄົນໄປ ນັ້ນແຫຼະ ພາເອົາຫຼາຍ. ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ.